ແມ່ນຫຍັງ? ບ່າວແປ້ງບໍ່ຢາກໄປທຳງານບໍ່ເດ? ແຕ່ວ່າອາຍໝູ່ບໍ່? ຫຼືວ່າໃດບ່າວແປ້ງ ເຈົ້າອາຍໝູ່ບໍ່? ໂອ້ ນ້ອງເພິ່ນອາຍໝູ່ ຄືເສື້ອນ້ອງເພິ່ນເກົ່າ ເພິ່ນຕ້ອງເອົາເສື້ອໃໝ່ກ່ອນ ຈະໄປທຳງານ. ເອົາໄປເນາະ ຜູ້ນ້ອງນະບໍ່ຍອມໄປບໍ່? ໄປເນາະ ໄປໂລດນະ. ເພິ່ນບໍ່ອາຍ ເພິ່ນຖ້າອາຍຄົນ ນີ້ແຫຼະພີ່ນ້ອງເອີຍ ເພິ່ນບໍ່ເຄີຍເຂົ້າສັງຄົມທີ່ຜູ້ຄົນຫຼາຍ. ແມ່ນ ເນາະ. ສະບາຍດີເດີພີ່ນ້ອງເນາະ ທັກທາຍສະບາຍດີພີ່ນ້ອງອີກເທື່ອໜຶ່ງພີ່ນ້ອງ. ມື້ນີ້ກໍຍັງຢູ່ກັບອັນໜຸ່ມສອງໜຸ່ມພີ່ນ້ອງເນາະ ໜຸ່ມທີສາມລະແມ່ນນອນພີ່ນ້ອງເນາະ ລາວຍັງບໍ່ໄດ້ລຸກ ລາວບໍ່ລຸກແຕ່ເຊົ້າ ຫຼືວ່າລາວກຳລັງນອນກໍຍັງບໍ່ຮູ້ ອັນນີ້ກໍໄດ້ ແຕ່ວ່າຖາມພີ່ນ້ອງລາວ ກໍລາວເປັນຄົນທີ່ວ່າມັກພັກຜ່ອນແດ່ຈັກໜ້ອຍພີ່ນ້ອງ ວ່າມັນບໍ່ໄດ້ມີອັນເຮັດເດ້ ຕື່ນມາກໍໄດ້ ກໍເລີຍນັ້ນນະພີ່ນ້ອງ. ຫຼັງຈາກແຈ້ງຂ່າວດີໄປແລ້ວ ກໍເພິ່ນຍັງຕ້ອງການຫຍັງແດ່ຫຼາຍໆຢ່າງ FC ກໍຢ່າເຝົ້າເວົ້າຫຼາຍເດີພີ່ນ້ອງ ເພາະວ່າຄົນເຮົາເດີນທາງຜິດ ມີຜູ້ໃຫຍ່ໃຫ້ໂອກາດກັບມາເດີນທາງທີ່ຖືກ ກໍເປັນການດີພີ່ນ້ອງ ບຸນຢ່າງໃຫຍ່ຫຼວງແລ້ວ ກໍບໍ່ຢາກເຝົ້າໃຫ້ເຝົ້າເວົ້າກັບກັນຫຼາຍ ອີ່ຫຍັງກໍໄດ້ເນາະພີ່ນ້ອງ. ຄົນເຮົາຂາດການອົບຮົມສັ່ງສອນ ຫຼືວ່າຂາດຄວາມຄິດເນາະພີ່ນ້ອງເນາະ. ບໍ່ມີໃຜຢາກຈ້າງໄດ໋ ຄັນເຮົາບໍ່ມີຫົວນອນປາຍເທົ້ານະພີ່ນ້ອງເອີຍ. ເຮົາຕ້ອງສ້າງຊີວິດ ແລ້ວກະປັບປ່ຽນຕົວໃໝ່ເນາະພີ່ນ້ອງ. ມື້ນີ້ບ່າວລິກກັບບ່າວບອດຊິມາຖາມວ່າຊິປັບປ່ຽນແບບໃດ ໃນໂໝດໃດຂອງຊີວິດ ຫຼືວ່າຊິໃຫ້ແນະນຳບໍ່ ຫຼືວ່າຈັ່ງໃດຫັ້ນນະພີ່ນ້ອງເນາະ. ໄປພີ່ນ້ອງ. ອ້າວ ພີ່ນ້ອງເນາະ ຢູ່ທົ່ງໄຮ່ທົ່ງນາມື້ນີ້ ມາກັບບ່າວບອດ Channel. ສຳບາຍດີບ່າວບອດ Channel. ອ້າວ ສະບາຍດີ. ເອົ້າ ເປັນຈັ່ງໃດ ຂ້ອຍຄືເຫັນຄລິບວານນີ້ວ່ານ້ອງເພິ່ນເຄີຍລັກໄກ່ບໍ່? ອັນນີ້ກະຂ້ອຍຊິຂໍ ອະທິບາຍ ເວົ້າແທນເພິ່ນເດີ. ເຈົ້າຕ້ອງອະທິບາຍຂໍ້ນີ້ກ່ອນໄດ໋. ບໍ່ແມ່ນ ຂ້ອຍຊິຂໍເວົ້າແທນໜຸ່ມໆເພິ່ນຊະ. ເອີ ກໍຄືໃຫ້ມະນຸດໂລກນີ້ເຂົ້າໃຈນຳກັນວ່າ ຖ້າເຮົາຫິວ ເຮົາບໍ່ມີກິນນີ້ ເຮົາຊິນອນຕາຍຢູ່ບໍ່ຫັ້ນນະ? ມັນຈຳເປັນເດ້. ອີກຢ່າງເຮົາບໍ່ມີຜູ້ເພິ່ງພາອາໄສ ເວົ້າງ່າຍໆຊະ. ເວົ້າ ຄືວ່າຄວາມໝາຍຂອງເຈົ້າຢາກອະທິບາຍວ່າ ຄົນເຮົານີ້ຍາມບໍ່ມີແລ້ວມັນໂດນບີບບັງຄັບດ້ວຍທຸກຢ່າງ ໄປທາງໃດກໍບໍ່ໄດ້ມີໃຜນັບໜ້າຖືຕາຢູ່ແລ້ວຫັ້ນນະ. ໂອ້ ຄວາມທຸກຍາກນີ້ບໍ່ຄືໄດ້ຂີ່ Fortuner ຫວີຜົມຊົງເຫຼື້ອມ ແມງວັນຈັບພະລາດແຕ້ນນະ. ບ່າວບອດຄິດວ່ານີ້ ຖ້າສົມມຸດວ່ານ້ອງໆ ຖ້າເພິ່ນເດີນທາງຖືກແລ້ວ ລະພໍມີຢູ່ມີກິນ ມີວຽກການງານເຮັດນີ້ ນ້ອງໆເພິ່ນຊິບໍ່ເປັນແບບນີ້ບໍ່? ບໍ່ ບໍ່ເປັນເດັດຂາດ. ອັນນີ້ເຮົາເຂົ້າມານີ້ກະ ເຮົາບໍ່ໄດ້ໃຫ້ໂອກາດເຫິງໄດ໋ນີ້. ແມ່ນ. ເຮົາຊິໃຫ້ໂອກາດເພິ່ນ ແຕ່ວ່າເດືອນໜຶ່ງສອງເດືອນ ຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍຊ່ຳນີ້ ເພື່ອໃຫ້ປັບປ່ຽນເປັນຄົນດີ ເປັນຄົນດຸໝັ່ນ ມີງານມີການ ແລ້ວໄປເຮັດຕັ້ງຫຼັກໄດ້. ໂອ້ ອັນນີ້ນະ ເພິ່ນຕັ້ງຫຼັກບໍ່ໄດ້ຈັກດີ້ເດ້. ຫຼັກຍັງລົ້ມຢູ່ ບໍ່ໃຫ້ຂ້າມເນາະ. ບໍ່ໃຫ້ຂ້າມ. ເຫັນບໍ່ທ່ານໝໍ ຄູ່ມື້ນີ້ລາວມີຄົນໃຊ້ ແບບວ່າດຽວ ປັດຈຸບັນນີ້ທາງດ້ານ ລາວ ເວົ້າງ່າຍໆ ລາວມີຄົນໃຊ້ ເວົ້າພື້ນທ່ານໝໍນະ. ຍ້ອນລາວມີຄູ່ອັນ ລະຜູ້ຄົນກໍຫຸ້ມລາວ. ໂອ້ ມີຄົນຢູ່ນຳນະ ເວົ້າງ່າຍໆ ແຕ່ເກົ່າບໍ່ມີໃຜປາກນຳເດ້. ແມ່ນບໍ່? ແບບດຽວເລີຍນີ້ກໍໄດ້ ໃຫ້ໂອກາດນ້ອງໆ ຖ້າເພິ່ນເດີ. ແມ່ນ. ຜູ້ໃຫຍ່ເພິ່ນພ້ອມໃຫ້ໂອກາດຢູ່ ໃຫ້ໂອກາດນ້ອງໆເພິ່ນ ແມ່ໆ ພໍ່ໆ FC ເນາະ. ແມ່ນ. ໂດຍ. ຮະ ໂອເຄ ບາດນີ້ເນາະ. ໂດຍ. ແລ້ວເຂົ້າໄປຄຸຍກັບນ້ອງແປ້ງກັບອ້າຍລັນ ພີ່ນ້ອງເນາະ. ອ້າຍລັນນີ້ຊິເປັນອ້າຍເບົາລິຢູ່ ແຕ່ວ່ານ້ອງແປ້ງນີ້ຕ້ອງເປັນນ້ອງເບົາລິແລ້ວລະ ນ້ອງແປ້ງໂປນ. ໂອ້ ຍິ້ມແລ້ວພີ່ນ້ອງເນາະ. ສຳບາຍດີນ້ອງແປ້ງ ອ້າຍລັນພ້ອມ ສະບາຍດີເດີ. ເອົ້າ ພຸ້ນເດ້ພີ່ນ້ອງເນາະ ນ້ອງ ທັງນ້ອງຊາຍຫຼ້າກໍມາແຈມນຳກັນມື້ນີ້ ລາວຜູ້ຢູ່ເຮືອນໃກ້ເຮືອນຄຽງເນາະ ຊ່ອຍກັນ ແມ່ນ ຊ່ອຍກັນຖ່າຍ ຊ່ອຍກັນສ້າງໃຫ້ເພິ່ນເປັນຄົນດີ ວ່າຊັ້ນຊະເນາະ. ອໍ ທີ່ໂທ້ ເພິ່ນວ່າພ້ອມປັບປ່ຽນຕົວເອງແລ້ວເນາະ. ໂດຍ. ມື້ວານນີ້ຂ້ອຍຖ່າຍ ຂ້ອຍຈົນຫົວ. ພຸດບໍ່ໄດ້ບໍ່? ໂຢ ຖາມຫຍັງບໍ່ທົ່ວຈັກອັນເດ້. ຮະ ເວົ້າຄວາມຈິງ. ເປັນຈັ່ງໃດ ອັນ ນ້ອງແປ້ງ ອາບນ້ຳຈັກເທື່ອແລ້ວ ແຕ່ກະທິດນີ້ມານີ້? ທິດນີ້ສອງສາມເທື່ອລະ ຖືວ່າພັດທະນາ. ບ່າວບອດ ທິດໜຶ່ງອາບນ້ຳສອງສາມເທື່ອ. ໂອ້ ສຸດຍອດເລີຍ ນ້ຳຍັງມີຢູ່ກັບທີ່. ແມ່ນ ແມ່ນໆ ໂອ້ ຕິໂທ ຖືວ່າມີຢູ່ມີກິນກໍໂອເຄແລ້ວດຽວນີ້. ເອື້ອຍສັ່ນນະ ເຫງົາແຮງເລີຍ. ໃຫ້ເພິ່ນປັບປ່ຽນໄດ້ ອັນນີ້ກໍຊິກັບໄປຫຼິ້ນນຳເພິ່ນຄືເກົ່າກໍໄດ້ ຖ້າວ່າເພິ່ນປ່ຽນ ເນາະ. ໂດຍ ແບບວ່າເຮືອນໃກ້ກັນ ມີຫຍັງກໍຮັກແພງກັນເນາະ. ໂດຍ ຂ້ອຍເປີດຄລິບກ່ອນ ຂ້ອຍກໍໄດ້. ເອົາຕິດ ທັກທາຍທາງເພິ່ນກ່ອນ. ໂດຍ ໂດຍ ເອົາ ຖືວ່າເຮົາມາ ອັນ ສຳພາດທາງໝູ່ເຈົ້າເນາະ. ໂດຍ ບ່າວແປ້ງ ເຮົາສະບາຍດີເດີອ້າຍເດີ ອ້າຍລັນ ສະບາຍດີອັນບ່າວແປ້ງ. ນີ້ລະ ມີຫຍັງກະໃຫ້ຮັກແພງກັນໄວ້ ຜູ້ຢູ່ໃກ້ກັນນີ້ແຫຼ້ວ ແຮ່ງກວ່າຖ້າຂ້ອຍອີກເນາະ. ໂດຍ ນ້ອງຫຼ້າຊິຮູ້ຢູ່ດອກວ່າຄອບຄົວເພິ່ນເປັນແນວໃດແນວໃດ ເພາະວ່າຢູ່ໃກ້ແດ່. ໂອ້ ບໍ່ຢູ່ໃກ້ຢູ່ ແຕ່ເກົ່າກະເຄີຍຢູ່ ເພິ່ນກໍໄດ້ ເຫັນບ່າວລັນກໍເຄີຍຜິດຖຽງກັນອີ່ຫຍັງຫຼາຍຢ່າງຢູ່ກັບພໍ່ເພິ່ນ ກັບພໍ່ກັບແມ່ບໍ່? ໂດຍ ສ່ວນມາກມີແຕ່ພໍ່ດອກມັກຮ້າຍເພິ່ນ ບ່າວລັນກໍ ໂດຍ ໂດຍ ແຕ່ເກົ່າ ໂອ້ຍ ໄລ່ຕີກັນທົ່ວກາງບ້ານ. ແມ່ນບໍ່ ບ່າວລັນ? ໂດຍ ຕິດ ຖືວ່າ ນີ້ກໍຢູ່ໃກ້ ເຫັນ ແບບວ່າຄອບຄົວ ອັນ ມີຄວາມຮຸນແຮງໃນຄອບຄົວ ເຮັດໃຫ້ແບບຈິດໃຈບໍ່ປົກກະຕິເນາະ. ໂດຍ ມັນກໍແຕກແຍກກັນໄປໃຜໄປມັນບາດ. ໂດຍ ທາງໜຸ່ມແປ້ງນີ້ຈື່ໄດ້ຢູ່ບໍ່ນີ້? ຈື່ໝູ່ຈື່ຄູ່ໄດ້ຢູ່ບໍ່? ຈື່ໄດ້ຢູ່ບໍ່ແປ້ງ? ໂດຍ ໃຜ ຊື່ຈັ່ງໃດ? ຊື່ຈັ່ງໃດ? ຊື່ຫຼ້າແມ່ນບໍ່? ໂອ້ ຊື່ວ່າຍັງຈື່ຢູ່ເນາະ. ແມ່ນ ຈື່ໝູ່ຈື່ຄູ່ກັນ ໄປເຫັນກັນຢູ່ໃສກໍບໍ່ໃຫ້ປະໃຫ້ຖິ້ມກັນ. ໂດຍ ຜູ້ໜຶ່ງເດີນທາງຜິດ ຜູ້ໜຶ່ງເດີນທາງຖືກ ເຮົາຕ້ອງ ກໍຄືນ້ອງຊາຍຫຼ້ານີ້ ຕ້ອງຄ່ອຍໆບອກເອົາເນາະ. ໂດຍ ແບບວ່າຫ້ອງນ້ຳຫ້ອງໃນກໍໃຊ້ນຳເຈົ້າບໍ່? ບາງເທື່ອນະ. ໂດຍ ເຫັນເພິ່ນເຂົ້າມາເຂົ້າຢູ່ບາງທີ. ໂອ້ ບາງທີຫ້ອງນ້ຳຫ້ອງໃນ ກາງຄ່ຳກາງຄືນເນາະ ຍາມກາງເວັນບໍ່ເຖິງບໍ່ທັນ ແບບນ້ຳກໍເຄີຍໄດ້ເອົາ ເພິ່ນເວົ້າ. ໂດຍ ແມ່ນບໍ່? ເຄີຍໄດ້ນຳປ້າພອນບໍ່? ເອົາໂລດ ເອົາໂລດໄດ້ ເປັນຫຍັງ. ໂອ້ ແຕ່ກ່ອນຫັ້ນນະ ເພິ່ນເຄີຍໄດ້ເອົາຕະຫຼອດ ໄປກິນ ເພິ່ນວ່າ. ໄດ້ເພິ່ນເດ້ຊະ ໄດ້ເພິ່ນນະ ຫາບໍ່ເຫັນແລ້ວ. ທາງດ້ານຜູ້ບັນທົມນະ ເຄີຍໄດ້ຍິນວ່າຜູ້ບັນທົມນະເອົາໄປຂາຍ. ໄປອັນໜຸ່ມປໍບໍ່? ແມ່ນ ໜຸ່ມປໍ ບໍ່ ປໍເພິ່ນ. ແບບວ່າພ້ອມຊິປັບປ່ຽນບໍ່? ອັນບ່າວແປ້ງເຈົ້າກໍໄດ້. ໂດຍ ອັນນີ້ ຖືວ່າເພິ່ນຮັບປາກ ຕັ້ງຕົວແລ້ວອ້າຍ ເພິ່ນມາຊ່ວຍເຫຼືອ ເພິ່ນເບິ່ງເພິ່ນແຍງຢູ່ ຕັ້ງໃຈເອົາ ພໍປ່ຽນກໍປ່ຽນໄດ້ ເຮົາເລີ່ມໃຫຍ່ເລີ່ມຫຍັງໄດ້. ໂອກາດນະມີສະເໝີເນາະ. ແມ່ນ ໂອກາດມັນມີໃຫ້ຄົນເຮົາທຸກເວລາ ທຸກເມື່ອ ຂໍແຄ່ອັນໃຈເຮົາປ່ຽນໄດ້ ບໍ່ເຮັດໃນທາງທີ່ຜິດ. ອັນນີ້ກໍຖືວ່າຄັ້ງແລກເລີຍ ບໍ່ໄດ້ເຂົ້າມາໂອ້ລົມນຳເພິ່ນຈັກເທື່ອ. ໂດຍ ນ້ອງຫຼ້າກໍ ແບບວ່າຢູ່ແບບຜະວາເລີຍບໍ່? ໂດຍ ຕໍ່ໄປນີ້ກໍຄືຊິບໍ່ຜະວາແລ້ວ. ໂດຍ ກໍຢາກກ້າເຂົ້າມາລົມກັບເພິ່ນແດ່ ຈັ່ງກໍຊິບໍ່ຢ້ານເພິ່ນ. ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີເບິດສອງທ່ານ ສີ່ທ່ານ. ເອົ້າ ລົມກັນເລື່ອງໃດ ໄປຮອດໃສແລ້ວ? ກໍຄຸຍໄປເລື້ອຍໆ ບອກ ບອກບໍ່ຖືກ. ສາໂຕ ໜຸ່ມເພິ່ນເນາະ ໜຸ່ມປໍເດ້ຊະ ນອນຢູ່ທີ່ຊະ. ນ້ອງຊາຍຫຼ້ານີ້ ເຄີຍເປັນໝູ່ກັນ. ໂດຍ ເປັນໝູ່ກັນແຕ່ກີ້ກະ ປະມານອາຍຸອັນ 14 15 ປີນະ ໄປນຳກັນຕະຫຼອດ. ແລ້ວເປັນໃດ ຢ່າເປັນໝູ່ກັນ ຍ້ອນເພິ່ນໄປຢູ່ນານ້ຳບໍ່ ຫຼືວ່າຈັ່ງໃດ? ເພິ່ນໄປທາງໃໝ່ນະ ເລີຍ ອໍ ເນາະ ອັນນີ້ກະບໍ່ຢາກຫຍຸ້ງກ່ຽວ ເລີຍອອກໄປ ຖອຍອອກ ຖອຍ. ເວົ້າຄວາມຊື່ຄັບ ນ້ອງເພິ່ນນີ້ເດີນທາງຜິດເນາະ. ໂດຍ ແລ້ວມັນເດີນດ້ວຍກັນບໍ່ໄດ້ເດ້ ຜູ້ໜຶ່ງເດີນທາງໜຶ່ງ ຜູ້ໜຶ່ງເດີນທາງໜຶ່ງ. ໂດຍ ແຕ່ວ່າມັນກໍຍັງຄືເກົ່າ ແຕ່ວ່າມັນໄປນຳກັນຍາກ. ໂດຍ ເປັນໄດຊະ ອັນ ນ້ອງອັນແປ້ງຕຽມພ້ອມຊິຈະປ່ຽນແປງແລ້ວບໍ່? ໂດຍ ໂອ້ ນີ້ແຫຼະພີ່ນ້ອງເອີຍເນາະ ດີໄດ໋ ຢ່າຄຽດໃຫ້ຂ້ອຍໄດ໋. ໃຜມາເວົ້ານີ້? ຈ່ອຍຊາເດ້. ມີແຕ່ວ່າຕັ້ງໃຈເດີ ຕັ້ງໃຈເຈົ້າເອົາ ເປັນຜູ້ ໃຫຍ່ ແລ້ວກໍເປັນທັງພໍ່ ແລະ ທັງອ້າຍໃຫຍ່ຊະ ເວົ້າງ່າຍໆ ແລ້ວເປັນທັງແມ່ທີ່ເຈົ້າເບິ່ງແຍງຢູ່ຕອນນີ້ ເຈົ້າມີຫຍັງທີ່ບໍ່ສົມມາພາຄວນ ເຈົ້າເບິ່ງໃນຫູໃນຕາເຈົ້າ ເຈົ້າກໍບອກເອົານ້ອງເຈົ້າເດີ. ຄົນເຮົານີ້ບອກກັນໄດ້ ແຕ່ວ່າຊິຟັງຫຼືບໍ່ຟັງນັ້ນກະຂຶ້ນຢູ່ກັບຈິດໃຈເດ້. ແມ່ນ ເນາະ. ໂດຍ. ລະຖາມເບິ່ງທ້າວແປ້ງບາດນີ້ ທ້າວແປ້ງກະພ້ອມທີ່ຈະປ່ຽນແປງຢູ່ເນາະ. ໂອ້ ເຈົ້າເວົ້າດັງໆແດ່ຈັກໜ້ອຍກໍໄດ້ ມັນບໍ່ໄດ້ຍິນກ້ອງຂ້ອຍນະ. ລະຜູ້ໜຶ່ງເດ້ ຟັງຄວາມເຈົ້າຢູ່ບໍ່ ຜູ້ນະ? ຟັງຢູ່. ໂອ້ ຄັນຟັງລະດີ ເຈົ້າບອກເອົາ. ຂ້ອຍກະຊິບເອົາແຫຼະເນາະ. ແມ່ນ ນ້ອງຊາຍຫຼ້າ ຜູ້ເພິ່ນຢູ່ໃກ້ນະ ເປັນຫຍັງເພິ່ນຈັ່ງບໍ່ຢາກຫຍຸ້ງກັບຊາຍເຈົ້າທຳອິດນະ? ຍ້ອນວ່າຊາຍເຈົ້ານະເຮັດແນວມັນບໍ່ດີ. ຄັນພ້ອມທີ່ປ່ຽນແປງລະ ເພິ່ນກໍພ້ອມທີ່ໃຫ້ໂອກາດ ຄົນບ້ານໃກ້ກໍໄດ້. ໂດຍ. ຮັກແພງປອງດອງກັນ. ສັງຄົມຍອມຮັບຖ້າເປັນຄົນດີ ຖ້າເປັນຄົນບໍ່ດີນີ້ ບໍ່ໃຫ້ໂທດສັງຄົມບ້ານເມືອງເດ້ ເພາະວ່າສັງຄົມບໍ່ຕ້ອງການ. ອັນນີ້ກໍເວົ້າບໍ່ໄດ້ແມ່ນວ່າໃຫ້ຄຽດຂ້ອຍໃດ໋ ອັນນີ້ເວົ້າບ່ອນທີ່ວ່າບ້ານເມືອງເພິ່ນກໍຕ້ອງການແບບນັ້ນອີ່ຫຼີຫັ້ນນະ ເນາະ. ເຂົ້າໃຈຢູ່ບໍ່ ບ່າວແປ້ງ? ໂດຍ. ອັນນີ້ລາວເຂົ້າໃຈຢູ່. ໂດຍ. ຈັກໜ້ອຍວ່າຊິຄຽດກັນນຳຫຼັງບໍ່ໄດ້ໃດ໋ ມີຫຍັງກໍເວົ້າກັນຕົງໆ. ໂດຍ. ມີແຕ່ລູກຜູ້ຊາຍທັງນັ້ນໄດ໋ນີ້. ແມ່ນ ແມ່ນ ໃຜກໍມີແຕ່ບັກອີໂດເດເນາະ. ແມ່ນ ຊາຍເຕັມສັນເນາະ. ແມ່ນ ລຳເຖິກ ເວົ້າງ່າຍໆຊະ. FC ຫຼາຍທ່ານເພິ່ນກະຄອມເມັນເຂົ້າມາລັວໆວ່າ ວ່າຈັ່ງໃດບໍ່ບອດ? ເວົ້າແບບບໍ່ຕ້ອງຢ້ານນ້ອງໆ ຫຼືວ່າພີ່ໆກໍໄດ້ ເສຍໃຈເລີຍ ຂີ້ຄ້ານມາກ ເພິ່ນວ່າ. ບໍ່ວ່າດອກ ເວົ້າເພິ່ນ FC ຄອມເມັນ. ທີ່ຈິງບໍ່ໄດ້ຄ້ານບໍ່? ຖາມນ້ອງເພິ່ນດູ. ແທ້ຈິງລະບໍ່ມີຜູ້ຈ້າງເນາະ. ມີຜູ້ຈ້າງບໍ່? ໄປເຮັດງານ. ມີ. ອ້າວ ເປັນຫຍັງຄືບໍ່ໄປຊະ? ເພິ່ນບໍ່ໄດ້ບອກ. ໂອ້ ຜູ້ຈ້າງນະຈ້າງຜູ້ອື່ນ. ໂດຍ. ລາວເຂົ້າໃຈວ່າມີຜູ້ຈ້າງ ແບບວ່າມີຢູ່ຄົນຈ້າງ ແຕ່ແມ່ນບໍ່ຈ້າງເຮົາຫັ້ນນະ. ເຂົາຈ້າງຄົນອື່ນ. ແມ່ນ. ຍ້ອນວ່າແບບນີ້ ສາເຫດທີ່ບໍ່ໄປນະ ຍ້ອນເຮົາດ້ອຍໂອກາດ ເຮົາບໍ່ກ້າສູ້ໜ້າຄົນ ແມ່ນບໍ່? ອໍ ນີ້ລະພີ່ນ້ອງເອີຍ ຖ້າແມ່ໃຫຍ່ໃຈດີ ຫຼືວ່າຜູ້ໃຈບຸນເພິ່ນຍື່ນມືເຂົ້າຊ່ວຍ ທາງໜຸ່ມໆເພິ່ນກະອາດຊິກ້າເຂົ້າຫາຜູ້ຄົນ ແລະກະພູດຄຸຍເນາະ. ໂດຍ ກະຢູ່ໃນສັງຄົມ. ແມ່ນ ງ່າຍໆ ມີເຂົ້າກິນເຮົາກໍບໍ່ອາຍບ້ານເມືອງ ບໍ່ໄດ້ໄປຫາຂໍກິນນຳໝູ່. ແມ່ນ ແມ່ນ. ມານີ້ນີ້ບໍ່ໄດ້ໄປຂໍກິນເຮືອນຕູ້ທາຈັກເທື່ອບໍ່? ນັ້ນລະ. ໂດຍ ໂດຍ. ມີແຕ່ວ່າຢາກໃຫ້ເຈົ້າບອກນ້ອງເຈົ້າຜູ້ນັ້ນລະ ຖ້າຢາກໄດ້ເງິນຜູ້ລະແສນນຳຂ້ອຍ ລະໃຫ້ລຸກມານັ່ງເຂົ້າກ້ອງນຳເນາະ. ແມ່ນ. ແລ້ວຂ້ອຍຊິເວົ້ານຳລາວເງິນນີ້ ຫຼືຂ້ອຍຊິຖາມລາວເງິນສ່ວນນີ້ລາວຊິເອົາໄປຊື້ຫຍັງ. ໃຜຊິເອົາເງິນໃຫ້ຄົນເນາະ ບໍ່ລຸກມາເນາະ. ແມ່ນ ເອົາໄປໃຊ້ຫຍັງ ຂ້ອຍ ແມ່ນ ຂ້ອຍກໍຢາກຮູ້ແຫຼະວ່າເຈົ້າຊິເອົາໄປເຮັດຫຍັງຫັ້ນນະ. ຖ້າເຈົ້າບໍ່ພ້ອມທີ່ຈະປັບປ່ຽນລະ ຂ້ອຍກໍຊິໄດ້ແບກບອກແມ່ໃຫຍ່ໃຈດີວ່າບໍ່ຕ້ອງຊ່ອຍ ເຂົາບໍ່ຮັບປັບປ່ຽນ ຊິບອກແບບນີ້. ແຕ່ວ່າຖ້າເຈົ້ານີ້ຮັບປ່ຽນແລ້ວ ຂ້ອຍເບິ່ງ. ເຈົ້າຮັບປ່ຽນແລ້ວບໍ່? ອັນນີ້ ນີ້ ຕ້ອງໃຫ້ໂອກາດກັນ. ແມ່ນ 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 ເນາະ. ຄົນເຮົາຖ້າບໍ່ໃຫ້ໂອກາດກັນ ມີແຕ່ຊ້ຳຕື່ມຊ້ຳນີ້ ມັນບໍ່ເຫັນເດ້ ເວົ້າອີ່ຫຼີເອີຍ ບໍ່ເຫັນຄວາມຕັ້ງໃຈຂອງຜູ້ອື່ນເດ້. ໂດຍ ໂດຍ. ແມ່ນຊິເຫັນໝູ່ລົ້ມລະ ອັນ ຂ້າມເນາະ ແລ່ນຖືບຊ້ຳນີ້ບໍ່ໄດ້ເດ້ ເນາະ ແຮ່ງຢຽບຈົມເນາະ ແຮ່ງຢຽບຍິກຂີ້ຕົມລົງຊ້ຳບໍ່ໄດ້ ຕ້ອງໂຈມກັນ ໂຈມກັນຂຶ້ນ. ແມ່ນ ພະຍຸງກັນຂຶ້ນ ຄ່ອຍເວົ້າຄ່ອຍຈາ ຖ້າສຸດຄວາມສາມາດແລ້ວຍັງບໍ່ດີຂຶ້ນລະປ່ອຍ. ຄົນລົ້ມຢ່າຂ້າມ ບ່າວບອດ. ຮະ? ຄົນລົ້ມຢ່າຂ້າມ. ໂຈມຢູ່ຫັ້ນບໍ່ໄດ້ນີ້. ແມ່ນ. ຄັນລົ້ມຢູ່ຫັ້ນກໍໄດ້ ໄມ້ລົ້ມ ບໍ່ວ່າດອກ ຄັນໂຈມຢູ່ຫັ້ນເຮົາກໍລົ້ມນຳແລ້ວເນາະ. ໂດຍ ເມື່ອຍໜັກເນາະ. ແມ່ນ ເມື່ອຍໜັກ ມີແຕ່ວ່າໂຈມກ້າຢືນໄດ້ລະແມ່ນປ່ອຍໃຫ້ຍ່າງເອງໄດ໋ ເລື່ອງຂອງເລື່ອງນະ. ເປັນຫຍັງບໍ່ຈ່ອຍນີ້? ເບິ່ງບໍ່ຈ່ອຍໄດ້ໄໝ? ບໍ່ຈ້ອຍໄປຊື້ເຂົ້າໃຫ້ສາວແຕງອ່ອນບໍ່? ແມ່ນ. ເອົາ ທີມງານເຮົາກໍມີບ່າວຈ້ອຍນີ້ລະ ເວົ້າມ່ວນເພິ່ນວ່າເນາະ. ແມ່ນ. ເວົ້າມ່ວນບໍ່? ແມ່ນ. ເຈົ້າຖາມໜຸ່ມແປ້ງນີ້ ລາວຕອບຂ້ອຍບໍ່ດັງ. ແບບວ່າ ຢາກຕັດຢູ່ບໍ່ຜົມໜຸ່ມແປ້ງ ຫຼືວ່າງາມແບບນີ້? ຢາກຕັດຜົມຢູ່ບໍ່? ແບບວ່າ ຮ້ານໃນໂພນສະຫວ່າງນີ້ມີບໍ່? ບໍ່ມີ. ບໍ່ມີເນາະ. ມີກໍມັນໄກຂຶ້ນ. ໃຜຕັດເປັນນີ້? ຖ້າເຈົ້າສາມອ້າຍນ້ອງນີ້ມີຜູ້ຕັດເປັນບໍ່? ເປັນບໍ່? ໂອ້ ເພາະວ່າເຮົາຊິເອົາມີດຕັດມາໃຫ້ເນາະ. ເອົາຕົວເດີມາໃຫ້ ແມ່ນ ຕັດເນາະ. ເຫັນວ່າໜຸ່ມສິງຍັງຕັດຜົມນະ. ແມ່ນ ເຂົາເຈົ້າຜົມຍາວ FC ເພິ່ນວ່າພາເພິ່ນໄປຕັດຜົມແດ່ເພິ່ນວ່າ. ໂອ້ ອັນນີ້ກະໜັກໃຈຢູ່ ພາໄປເບິດສາມນີ້ເນາະ. ແນວໃດກະມັນໄກຫັ້ນນະ ລົດລາງເດ້ເນາະ. ບໍ່ມີຮ້ານເດ້ແຖວ ໂອ້ ໄກຮ້ານກະນະ ຍາກ. ຖືວ່າພໍສົມຄວນຢູ່ເນາະ. ຖາມບ່າວລັນວ່າອາບນ້ຳລ່າສຸດມື້ໃດດຸ? ອາບນ້ຳລ່າສຸດຄັ້ງວັນທີເທົ່າໃດ? ແຕ່ເຫິງແລ້ວບໍ່ເຈົ້າອາບນ້ຳນະ? ວານນີ້. ລ່າສຸດວານນີ້. ໜຸ່ມແປ້ງເດ້ ແຕ່ເຫິງແລ້ວບໍ່ເຈົ້າອາບນ້ຳ? ວານນີ້. ວານນີ້ຄືກັນບໍ່? ໂດຍ. ອາບຢູ່ໃສລະ? ຢູ່ທາງ. ໂອ້ ອາບນ້ຳສະ ອາບນ້ຳກອກນະບໍ່? ໂດຍ. ໂຍກອາບເລີຍ. ໂດຍ. ຂ້ອຍຢ້ຳອີກຄັ້ງໜຶ່ງ ສົມມຸດວ່າມີຜູ້ໃຫຍ່ໃຈດີເພິ່ນໃຫ້ໃສ່ໄດໃຫ້ນີ້ ເຈົ້າຊິບໍ່ເອົາໄປຂາຍບໍ່? ເຈົ້ານະບໍ່ຂາຍຢູ່ແລ້ວເຈົ້າເນາະ. ໂດຍ. ນ້ອງແປ້ງເດ້? ໂດຍ. ບໍ່ຂາຍເນາະ. ຢາກຖາມແຕ່ຜູ້ນັ້ນບາດນີ້ ວ່າເພິ່ນຊິເອົາໄປຫຼືບໍ່ເນາະ. ເຈົ້າບອກໄດ້ບໍ່? ໃຫ້ລັນເດ້ ຂ້ອຍກໍຊິບອກລາວ. ເອົາໄປຂາຍກໍແລ້ວແຫຼະເນາະ. ແລ້ວໃນໃສ? ໂອ້ຍ ລາວບໍ່ໄດ້ເງິນແລ້ວ ເອົາໄປຂາຍເນາະ. ເຮົາບໍ່ມີນ້ຳຊິຊື້ນີ້ແລ້ວ. ເປັນໄປພີ່ນ້ອງເອີຍ. ແຕ່ຂ້າມານີ້ ຂໍອະນຸຍາດຖາມທ້າວແປ້ງຜູ້ມີໂທລະສັບນະເນາະ ແມ່ໂທມາຈັກເທື່ອແລ້ວ? ບໍ່ໂທມາເລີຍ. ເຈົ້າກໍບໍ່ໄດ້ສົ່ງຂ່າວໄປອີກ? ບໍ່ໄດ້ສົ່ງຂ່າວໄປຫາແມ່ເລີຍ ວ່າກິນເຂົ້າຢູ່ໃສ ກິນນ້ຳຢູ່ໃສກໍບໍ່ຮູ້ແມ່ເນາະ. ກະໄຫຼງົວບໍ່? ບໍ່ ມັນເປັນການງຶດ. ແນວໃດ? ງຶດຫຍັງ? ບໍ່ແມ່ນວ່າ ເຮົາກໍບໍ່ຮູ້ດອກເຫດຜົນຂອງເພິ່ນນະ ງຶດວ່າເປັນຫຍັງຄືເຮັດໄດ້ລົງຄໍຫັ້ນນະ. ທັງໆທີ່ລູກຖືພາ 9 ເດືອນ ແຕ່ລະຄົນຕິ ລ້ຽງໃຫຍ່ຊ່ຳນີ້ແລ້ວ ປ່ອຍມາແບບນີ້ນະ. ຄຳວ່າບໍ່ດີ ຫຼືວ່າແນວໃດກໍເອົາໄປບຳບັດເອົາແລ້ວ ໜ້າທີ່ມັນເນາະ. ອັນນີ້ກໍເວົ້າບ່ອນມັນດີເນາະ ເວົ້າອີ່ຫຼີ. ແມ່ນ. ນີ້ລະປ່ອຍມາເທື່ອໄປເວົ້າຂໍອະນຸຍາດບາດຄຳນຳ ສົມມຸດວ່າໄປຫາລັກມັກຈົກຂອງຊາວບ້ານຊາວເມືອງເນາະ ເຮົາຫິວເດ້ ສົມມຸດວ່ານະ. ຖ້າບໍ່ມີຜູ້ຊ່ວຍເຫຼືອ ມັນກໍເດືອດຮ້ອນບ້ານເມືອງ. ໂດຍ. ຫັ້ນນະ ນີ້ກໍຍັງດີ ສາທຸຍໍມື ມີຜູ້ໃຫຍ່ໃຈບຸນເພິ່ນຍື່ນມືມາຊ່ວຍ. ບໍ່ ເອົ້າ ຖືວ່າມື້ນີ້ນີ້ບ່າວບອດຊິໄປຈັດຊຸດໃໝ່ໃຫ້ບໍ່? ຈັດຫຍັງແດ່ນີ້ນະ? ຈັດຊຸດໃໝ່ ເສື້ອຜ້າຕ່າງໆນານາ. ຢ່າລືມແພັບເດີ. ໃຫ້ເພິ່ນເລືອກເອົາຂອງໃຊ້ທີ່ເພິ່ນຂາດເຂີນ. ເປັນຕຽງຫຍັງເນາະ? ແມ່ນ ເປັນຕຽງສັ່ງເອົາໄວ້ກ່ອນ ແລ້ວຄ່ອຍຊິສັ່ງມື້ໜ້າພຸ້ນແລ້ວນະ ມາໃຫ້ເພິ່ນນອນ. ຖືວ່າມື້ນີ້ນະ ເຮົາຊິເຂົ້າໄປສັ່ງ ແລ້ວເຫິງເຕີບພຸ້ນເພິ່ນຈະແລ້ວ. ໂອ້ ອີກຫຼາຍມື້ພຸ້ນແລ້ວ ສາມໜ້າເນາະ ສີ່ໜ້າ ທັງອັນມາວາງເຄື່ອງຄົວ. ສັ່ງໃຫ້ເພິ່ນເດີ. ບໍ່ແລ້ວ ສັ່ງໄວ້ ເທື່ອມີ ເນາະ ອ້າວ ໂຄງການໃສ່ຫັ້ນໃສ່ນີ້. ເລື່ອງຜ້າຫົ່ມທີ່ນອນນີ້ ໂອ້ຍ ໄດ້ຕຽງມາພຸ້ນແລ້ວບ່າວບອດເອີຍ. ແມ່ນ ໄດ້ຕຽງມາ ກ່ອນຈຶ່ງມີບ່ອນເກັບ. ນ້ອງໆເພິ່ນບໍ່ຢາກໄດ້ບໍ່ນອນ ກໍຊື້ສາດໃຫ້ລະພໍ. ຄັນວ່າຍາມໜາວຈຶ່ງເອົາກໍໄດ້. ແບບນັ້ນ ນອນບໍ່? ນອນບໍ່? ນອນ ບ່ອນນອນໃໝ່ນະ ສົມມຸດວ່າ ພັດລົມກໍເອົາເນາະ ເອົາຄົນລະອັນເລີຍບໍ່? ມີບໍ່ໄຟນະ? ມີຫັ້ນແຫຼ້ວ. ປັກໄຟພໍໄດ ປັກໄຟຕ້ອງສາມອັນໄດ໋. ສາມອັນ. ນອນໃກ້ກັນເດ້. ໂອ້ ແລ້ວ ເປັນຫຍັງ ເພື່ອການຫຼັບແຈບບໍ່? ແມ່ນ ເພາະວ່າການບັນທົມນີ້ ມັນຕ້ອງ ມີລົມມີແລ້ງໄດ໋ ມັນຈັ່ງອັນນັ້ນ ເຢັນໆເນາະ. ແມ່ນ. ຂະໜາດນັ້ນເລີຍເຫຼີ? ໂດຍ ຄົນເຮົານີ້ ບ່າວຈ້ອຍຫົວຫຍັງ ໄປຫົວໃສ່ໄມຂ້ອຍ. ໂອ້ຍ ຕາຍລະ ບ່າວຈ້ອຍມັນກະດັງລະ. ມີແຕ່ວ່າໃຫ້ທາງດ້ານບ່າວຈະລັນນະ ກະມີແຕ່ວ່າທຳຄວາມເຂົ້າໃຈກັບນ້ອງກັບນຸ່ງວ່າ ທາງທີມງານທີ່ເຮົາເຂົ້າມາເນາະ ກະມາຜູ້ດ້ວຍຄວາມຫວັງດີ ຜູ້ໃຫຍ່ເພິ່ນໃຫ້ໂອກາດ ກະໃຫ້ທຳຕົວໃຫ້ສົມເພິ່ນໃຫ້ໂອກາດ. ຜູ້ໃຫຍ່ເພິ່ນຊ່ອຍເຫຼືອອັນນີ້ກໍບໍ່ແມ່ນເພິ່ນຊິຊ່ອຍຕະຫຼອດໄດ໋ ເພິ່ນແບບວ່າຊ່ອຍໃຫ້ຕັ້ງຫຼັກໄດ້ ໃຫ້ໄດ້ກິນເຂົ້າກິນນ້ຳ ພະຍຸງຂຶ້ນນະ ເວົ້າງ່າຍໆກໍໄດ້ ຕັ້ງໂຕໄດ້ລະໄປຫາກິນໃສ່ປາກເອງ ເຊັ່ນໄປທຳງານ ໄປຫັ້ນໄປນີ້ບໍ່ອາຍຄົນ ຫາເຮັດເນາະ. ເຈົ້າຕັ້ງຫຼັກຢູ່ເຮືອນຢູ່ຊານໄດ້. ເອົາ ພີ່ນ້ອງເອີຍເນາະ ບ່າວລິກະຊິໄດ້ຂໍຕົວກ່ອນພີ່ນ້ອງ ບັດນີ້ເນາະ ກະຊິໃຫ້ທາງບ່າວບອດກັບບ່າວຈ້ອຍກັບບ່າວນ້ອງສາລະຖ່າຍກ່ອນພີ່ນ້ອງ. ບ່າວລິຊິຂໍຕົວແລ້ວເດີພີ່ນ້ອງເນາະ ສຳບາຍດີພີ່ນ້ອງ. ອ້າວ ແປ້ງ.